ກບັນດາທ່ານ ແຂກຜູ້ມີກຽດ ຕົບມືດັງໆ ຕ້ອນຮັບທັງເຈົ້າບ່າວເຈົ້າສາວ ຕົບມືດັງໆ ກັນໃນຈັກບາດ ພີ່ນ້ອງເອີຍ. ມື້ນີ້ເຈົ້າບ່າວກໍຫຼໍ່ ເຈົ້າສາວກໍງາມ ອັນນີ້ຄືຕົວສົມພົບຂອງກັນໃນຊາດປາງກ່ອນ ສ້າງມາໃນການວ່າເປັນຄູ່ຜົວເມຍ ເປັນເຊັ່ນເກົ່າເຊັ່ນເຄີຍ ເພື່ອໃຫ້ ສອງຄຳສົມຝ່າຍມາຮອດກາງເວທີແລ້ວ ກາບຂໍເຊີນຕາງໜ້າທັງເຈົ້າບ່າວເຈົ້າສາວ ຕາງໜ້າທັງເຈົ້າພໍ່ລູກຕາ ສອງຄຳສົມຝ່າຍ ຂຶ້ນຄຳບອກວ່າຕັກເຕືອນໃຫ້ແກ່ຄູ່ບ່າວສາວ ກາບຂໍເຊີນທັງທ່ານວັນຄຳ ແກ້ວບຸນຮຽງ ຂຶ້ນຄຳບອກວ່າຕັກເຕືອນໃຫ້ແກ່ຄູ່ບ່າວສາວ ຂໍເຊີນ ຂໍເຊີນ. ສຽງຕົບມືດັງໆ ຕ້ອນຮັບທັງທ່ານວັນຄຳ ແກ້ວບຸນຮຽງ ຕົບມືດັງໆ ໃຫ້ໄດ້ຈັກບາດ ພີ່ນ້ອງເອີຍ. ວັນນີ້ຂ້າພະເຈົ້າມີຄວາມພາກພູມໃຈເປັນຢ່າງຍິ່ງ ທີ່ໄດ້ຕາງໜ້າໃຫ້ແກ່ເຈົ້າພໍ່ລູກຕາທັງສອງຄຳສອງຝ່າຍ ໄດ້ນຳຂຶ້ນມາກ່າວຕ້ອນຮັບບັນດາແຂກຜູ້ມີກຽດ ທ່ານຍິງທ່ານຊາຍ ທີ່ສະຫຼະເວລາອັນມີຄຸນຄ່າ ມາຮ່ວມເປັນສັກຂີພິຍານໃນການສ້າງຄອບຄົວໃໝ່ໃນມື້ນີ້. ມື້ນີ້ເປັນມື້ສັນມັນດີ ພາບເຈົ້າບ່າວເຈົ້າສາວຂຶ້ນເວທີພີ່ນ້ອງ. ພວກຂ້າພະເຈົ້າໃນນາມເຈົ້າພໍ່ລູກຕາທັງສອງຄຳສອງຝ່າຍ ເພື່ອໃຫ້ເຂົາເຈົ້າກາຍເປັນຄອບຄົວທີ່ຮັ່ງມີອຸດົມສົມບູນ, ຄອບຄົວທີ່ຜາສຸກ ຄືດັ່ງຄອບຄົວຂອງພວກທ່ານ ທີ່ມີບົດຮຽນໃນການນຳພາຊີວິດຄູ່ຜ່ານມາ. ເພື່ອສະແດງຄວາມຮູ້ບຸນຄຸນ ແລະ ຂອບອົກຂອບໃຈຕໍ່ບັນດາທ່ານຜູ້ສະຫຼະເວລາມີຄຸນຄ່າມາເປັນສັກຂີພິຍານໃນຄັ້ງນີ້, ພວກຂ້າພະເຈົ້າໄດ້ຈັດພາເຂົ້າສາມັກຄີນີ້ໄວ້ຕ້ອນຮັບບັນດາທ່ານ. ຖ້າຫາກວ່າອາຫານການກິນ ຕະຫຼອດເຖິງເຫຼົ້າຢາປາແປ້ງ ແລະ ການບໍລິການຮັບໃຊ້ພາຍໃນງານນີ້ ຫາກມີສິ່ງໃດສິ່ງໜຶ່ງຂາດຕົກບົກຜ່ອງ ບໍ່ຖ້ວງບໍ່ທັນກັບຈິດກັບໃຈຂອງບັນດາທ່ານ, ພວກຂ້າພະເຈົ້າໃນນາມເຈົ້າພໍ່ລູກຕາຂໍໂທດຂໍອະໄພມາ ນະ ທີ່ນີ້ດ້ວຍ. ແລະ ອີກເທື່ອໜຶ່ງ ຂ້າພະເຈົ້າຫວັງຢ່າງຍິ່ງວ່າ ພາຍຫຼັງທີ່ພວກທ່ານຮັບປະທານຢ່າງອີ່ມໜຳສຳລານ